າຊິໄປຜູ້ດຽວມື້ນີ້ ຂີ່ລົດນີ້ໄປຈອດໄວ້ຕີນພູພຸ້ນລະ. ກອງສັດເຂົ້າມາແຕ່ເບື້ອງລຸ່ມພຸ້ນພີ່ນ້ອງ. ງໍຢູ່ລຳໄມ້ພີ່ນ້ອງເອີຍ ກະຮອກ ໄດ້ຢູ່ ຖືກຈົບເຈືອ. ຕອນນີ້ເຮົາເຊົາເມື່ອຍພັກຢູ່ໜ້າຜາ ເຮົາຊິເລາະຕາມໂນນໄປເລີຍ. ສະບາຍດີພີ່ໆນ້ອງໆທຸກຄົນ ມື້ນີ້ນາຍພານເຮົາຊິຕຽມເຄື່ອງຕຽມຂອງຂຶ້ນພູ ໄປຫາເລາະປົກເບິ່ງ ປົກໝາກໄມ້ໝາກຕອກໄປຊັ້ນລະ ໝາກຫວານຈ້ອຍ ໝາກກາວແດ່ ຊິເລາະໄປທາງພີ້ລະ ທາງແຖວເບື້ອງອັນນີ້ທີ່ເປເຊ. ເຮົາຊິໄປຜູ້ດຽວມື້ນີ້ ຂີ່ລົດນີ້ໄປຈອດໄວ້ຕີນພູພຸ້ນລະ ວ່າຊິໄປຈັກຄືນໜຶ່ງ. ເຂົ້າເຮົາພໍດີກຸ້ມສອງຄາບ. ຄັນເຮົາໝານແຕ່ຫົວຄ່ຳ ເຮົາຊິມາກາງຄືນເດີ. ແລ້ວແຕ່ສະຖານະການ. ຫົວໄຟກໍເອົາໄປຈັກສອງຫົວ. ຄັນເຮົາເລາະເພາະທາງແຕ່ວຽງແຕ່ເວັນ ຄັນໄໝ້ເຮົາກໍຊິປົກທາງ. ເພາະວ່າເຮົາບໍ່ໄດ້ຂຶ້ນພູນີ້ກະເປັນອາທິດລະ. ຈັ່ງມາລຸ້ນນຳກັນ ພີ່ນ້ອງເຮົາ. ຕອນນີ້ນາຍພານເຮົາຂຶ້ນມາຮອດພູຜານໜຶ່ງລະ ພີ່ນ້ອງເຮົາມາຕັ້ງແຕ່ 10 ໂມງ ດຽວນີ້ເຮົາມາຮອດພູຜານໜຶ່ງນີ້ ພໍດີ 12 ໂມງລະຕອນນີ້. ເຮົາຈອດລົດໄວ້ດຸ່ມ ເຮົາຊິເລາະຂຶ້ນເມືອທາງຜັກແພ້ວນີ້ກ່ອນ ເລາະຂຶ້ນໃສ່ໂນນເທິງພຸ້ນ ໄປເບິ່ງນ້ຳຄຳບ່ອນທາງຜັກແພ້ວ. ເລາະຫາເບິ່ງຕົ້ນໝາກຫວານຈ້ອຍແຖວນັ້ນກັບສົມມໍດົງ. ຄັນສັດກິນເຮົາຈັ່ງຊິພົກໃນມື້ແລງ. ເລາະຈົນຄ່ຳພຸ້ນລະ ຄັນເຮົາເຫັນສັດກິນໝາກໄມ້ ຫຼືວ່າມັນທ່ຽວຄອງ ເຮົາກໍຊິແຂນອູຖ້າຊາມຄ່ຳ. ຄັນເຮົາບໍ່ພໍ້ກໍເລາະຈົນຄ່ຳພຸ້ນລະ ພີ່ນ້ອງເຮົາເອີຍ. ຊາມເຮົາຊິພໍ້ໝ່ອງຈຸດສັດທ່ຽວສັດຫຼິ້ນ. ເລາະໄປຕາມສະລາມຕາມພູໄປຊັ້ນລະ. ມື້ອື່ນເຊົ້າ ຄັນເຮົາບໍ່ໄດ້ຫຍັງ ເຮົາຈັ່ງຊິໂຄ້ງລົງໄປທາງບ່ວງເຮົາ ເຮົາຈັ່ງຊິເລາະຢາມທາງຄຳລຳລອດລົງເດີ. ກາງແຍງຢູ່ນຳຄຳພີ່ນ້ອງ ນົກລົງກິນນ້ຳ. ມື້ແລງນີ້ເຮົາຊິໄດ້ພົກສັດກິນນຳຄຳ. ເພາະວ່າເຮົາເລາະມາ ຫຼາຍຊົ່ວໂມງເຕີບລະ ເຮົາບໍ່ພໍ້ຂອງ. ເຮົາມາພໍ້ນ້ຳຄຳ ເຮົາຊິປົກມື້ແລງ. ກອງສັດເຂົ້າມາແຕ່ເບື້ອງລຸ່ມພຸ້ນພີ່ນ້ອງ. ຊິຄ່ຳໆ ເຮົາຈັ່ງຊິແຂນອູຢູ່ຫວ່າງ. ບັດນີ້ຕອນເຊົ້າໆ ຂອງມື້ໃໝ່ ເຮົາມາປົກນ້ຳຄຳ ແຕ່ຄ່ຳວານນີ້ ພີ່ນ້ອງເອີຍ. ເຮົາບໍ່ໝານອີ່ສັງ ບໍ່ມີຫຍັງເກີດຂຶ້ນໃນກາງກໍໄຜ່ເດີ ນັບແຕ່ໜູ ສັດກໍບໍ່ແຂກບໍ່ຂາກ. ຕອນນີ້ເຮົາກໍເວລາ 7 ໂມງລະ ເຮົາພໍ້ກະຮອກໂຕໜຶ່ງ ໄຕ່ມາຕາມເຟື້ອຍລະ ເຮົາຈັດໄປບາດໜຶ່ງ ໄຕ່ໄປຢູ່ກໍໄລ່ພຸ້ນລະ ຈັກຊິຖືກບໍ່ຖືກ ເພາະວ່ານາຍພານເຮົາຈັດໄກເຕີບ. ຈັ່ງລົງໄປລຸ້ນນຳກັນ ຈັກແມ່ນຖືກເອັນແລ່ນຊະບໍ່ຈັກ. ເຮົາກາງແຍງ ເຮົາວ່າຊິໄດ້ນົກ ຫຼືບໍ່ໄດ້ຊ້ຳ ພີ່ນ້ອງ ເພາະວ່ານາຍພານກາງແຍງບໍ່ເບິດລາງ ນົກລົງຫຼາຍຢູ່ ນົກມາຕຳ ປີ້ນຄືນເບິດ ເພາະວ່າແຍງເຮົາບໍ່ເປັນຕົງ ເຮົາກາງບໍ່ເບິດລາງ. ຕອນນີ້ເຮົາຊິລົງໄປດຸມພຸ້ນ ເບິ່ງກະຮອກເຮົາ ເພາະວ່າຄືຈັ່ງຕົກລົງຄ້ອຍພຸ້ນ ຕາມແນມເບິ່ງ ເພາະວ່າກະຮົກເຕີບ ຈັກແມ່ນໂຕນໄປເລີຍຊ້ຳບໍ່ຈັກ ຖືກເອັນແລ່ນຄືນາຍພານວ່າຊ້ຳບໍ່ຈັກ. ນັບແຕ່ໜູຍັງບໍ່ມາເກີນນີ້. ຮອຍສັດເຂົ້າຫຼາຍຢູ່ ພີ່ນ້ອງເອີຍ ຫຼືວ່າອັນບາມມືເຂົ້າບໍ່? ແຕ່ຮອຍສັດໂຕເຂົາລົງກິນນ້ຳ. ບາງທີຢ້ານແຕ່ບາມມື. ຂອງໝິ່ນ ຂອງສັດໃຫຍ່ສັດນ້ອຍກໍເຂົ້າ ຄືບໍ່ເຂົ້າເມື່ອຄືນນີ້. ງອຍລຳໄມ້ ພີ່ນ້ອງເອີຍ ກະຮອກ ແຕ່ວ່າລູກກະສຸນເຮົາຖືກກົງໄມ້ຢູ່ ໝ່ອງບ່ອນມັນຈັບຫັ້ນນະ. ຄືໄດ້ເຫັນຢູ່ພີ່ນ້ອງເອີຍ. ເຫັນຢູ່ ເຫັນຢູ່ ຖືກຢູ່. ໄຕ່ມາບ້ານນີ້ ຄ່ຳບ້ານນີ້ ນາຍພານບໍ່ຍິງ ຢ້ານວ່າສັດໃຫຍ່ຖືກຫັດ. ຖືກຈົບເຈືອ. ນາຍພານຢ້ານບໍ່ຖືກ. ໂອ້ຍ ຕົວນີ້ໜ້ອຍໜຶ່ງ. ລູກມັນ. ຕອນນີ້ນາຍພານເຮົາຊິເລາະໄປຢາມບ່ວງພຸ້ນນະຕໍ່ ຈັ່ງໄປລຸ້ນນຳກັນເບິ່ງພີ່ນ້ອງ ວ່າເຮົາຊິໝານຢູ່ບໍ່ບ່ວງເຮົາ. ບ່ອນພັກແພ້ວ ບ່ອນເຮົາຢູ່ນີ້ກໍສູງເຕີບແລ້ວພີ່ນ້ອງເອີຍ. ທາງພຸ້ນຄືທາງນາເຮົາ ເບື້ອງນີ້ກໍລາງຫ້ວຍແຂ້. ນີ້ກໍກົກໄຮທີ່ເຮົາເຄີຍໄດ້ມາປົກ ປີນີ້ບໍ່ເປັນໝາກຊ້ຳ. ຄັນເປັນໝາກກະຮອກກະແຕກະເຂົ້າ ນົກເປົ້າແຮງຫຼາຍ ນົກກົນໂດກ. ແຕ່ວ່າເຮົາໄດ້ຂຶ້ນມາສູງ ເພາະວ່າເຮົາມາຈອບເບິ່ງໝາກໄຮ ໂຕເຮົາເຄີຍປົກ ເລີຍບໍ່ເປັນໝາກຊ້ຳ. ແຕ່ວ່າເຮົາໄດ້ໄປປົກນ້ຳຄຳ. ຕອນນີ້ເຮົາກໍມາຮອດສະລາມບ່ອນບ່ວງລະພີ່ນ້ອງ ສະລາມປາໄລ່ ບ່ອນເຮົາຫ້າງບ່ວງຫ້າງກັບດັກ ເຮົາເລາະມາຕັ້ງແຕ່ພັກແພ້ວພີ້ ຕາມມາຮອດພີ້ ຕັ້ງແຕ່ພຸ້ນມາ ເຮົາຍ່າງພໍດີ 2 ຊົ່ວໂມງ. ເຮົາອີ່ເລາະຢາມໄປເລີຍວັນນີ້ ລົງໃສ່ຄຳນ້ຳຫຼອດພຸ້ນ ກວດເບິ່ງທາງນຳ ຄັນໃໝ່ ບາງທີເຮົາປົກບໍ່ຈັກ ມື້ແລງນີ້ ເພາະວ່າເຂົ້າເຮົາຍັງຄາບດຽວ ຊິໄດ້ກິນແຕ່ຕອນເພນນີ້ລະ. ຄັນເຮົາພໍ້ຄອງກໍອົດເອົາ. ຈັ່ງມາລຸ້ນນຳກັນ. ໃນຕອນນີ້ ນາຍພານເຮົາກໍຢາມບ່ວງແລ້ວເບິດລະ ເຮົາລົງມາຕາມລຳຫ້ວຍ ລຳຫ້ວຍຕະບອງ. ຕອນນີ້ເຮົາເຊົາເມື່ອຍພັກຢູ່ໜ້າຜາ ເຮົາຊິເລາະຕາມໂນນໄປເລີຍ. ບ່ອນເຮົາຢູ່ກໍສູງເຕີບເນາະ ພຸ້ນບ່ອນຄວັນໄຟຂຶ້ນ ບ່ອນຂາວໆພຸ້ນ ຄືບ່ອນນາເຮົາ. ເຮົາຊິເລາະຕາມນີ້ໄປເລີຍນີ້ ເລາະໄປຫາທາງພຸ້ນ ຈັ່ງຊິງູລົງ. ຄັນວ່າບໍ່ມີຄອງ ເຮົາກໍລົງເລີຍ ຄັນມີຄອງເຮົາປົກຕໍ່ ພໍດີເປັນສອງຄືນ. ເພາະວ່າບ່ວງເຮົາກໍຢາມເບິດຄູ່ຫຼັງລະ ເຮົາບໍ່ໂຊກບໍ່ໝານ ມື້ນີ້ ຕອນນີ້ນາຍພານເຮົາລົງມາຮອດລຸ່ມລະ ເຮົາເລາະຕາມຮິມຜາມາເດີ ເຮົາວ່າຊິກໍ່ຄອງໃໝ່ ພໍເຮົາໄດ້ພົກຕໍ່ອີກໃນມື້ແລງ ເຮົາບໍ່ພໍ້ ເຮົາກໍເລີຍລົງມາເລີຍ. ຂອບໃຈພີ່ໆນ້ອງໆເຮົາທຸກຄົນ ທັງ FC ເຮົາທຸກໝ່ອງທຸກບ່ອນ ທີ່ເຂົ້າມາຮັບເບິ່ງຮັບຊົມ ສະໜັບສະໜູນ ຂໍຂອບມຸກຂອບໃຈ. ສຳລັບມື້ນີ້ ທັງນາຍພານເຮົາ ຂໍລາພີ່ໆນ້ອງໄປກ່ອນ ມື້ໜ້າຈະລຸ້ນກັນຕໍ່.